ເພິ່ນກ່ອນ. ອ້າຍຊິຖາມເດີ ເວົ້າອັນນີ້ເວົ້າອອກຈາກໃຈເລີຍ. ສາເຫດທີ່ນ້ອງບໍ່ຢາກໄປນັ້ນ ນ້ອງຢ້ານເຂັມ. ນ້ອງຢ້ານເຂັມ. ໂດຍ. ໂອ້ ໝັ້ນໃຈວ່າຢ້ານເຂັມ ໄປຫາໝໍ ຫຼືວ່ານ້ອງກັງວົນເລື່ອງຄ່າໃຊ້ຈ່າຍບໍ່? ຮະ? ກັງວົນເລື່ອງຄ່າໃຊ້ຈ່າຍ ຢ້ານມັນແພງຊີ້ບໍ່? ຢ້ານເສຍເງິນຫຼາຍແດ່ ຢ້ານບໍ່ມີເງິນຊີ້ບໍ່? ໂດຍ ກໍຢ້ານແດ່ ແຕ່ຢ້ານເຂັມກວ່າ. ຢ້ານເຂັມຫຼາຍກວ່າ. ໂດຍ. ຄືຈັ່ງຊີ້ ອ້າຍຊິບອກໃຫ້ ທີ່ວ່າອັນຊວນໄປນີ້ນະ ກໍຢາກໃຫ້ໄປຫາແພດຫາໝໍ ກໍຢາກ ເພື່ອວ່າຢາກໃຫ້ເພິ່ນກວດເບິ່ງ ເຮົາກໍຊິໄດ້ຮູ້ເດ້ວ່າ ເຮົາຊິຮັກສາຕໍ່ແບບໃດ ຖ້າສົມມຸດວ່າກ່ຽວກັບພາຍໃນຂອງນ້ອງທີ່ມັນບໍ່ດີ ຫຼືເປັນແບບນັ້ນແບບນີ້ ນີ້ ແລ້ວເພິ່ນກໍຊິໄດ້ຈັດວາງຢາໃຫ້ຖືກຫັ້ນນະ. ເລື່ອງຄ່າໃຊ້ຈ່າຍ ທາງທີມງານອ້າຍຊຸມອ້າຍນີ້ກໍພໍມີຢູ່ດອກ ເສຍຄ່າໃຊ້ຈ່າຍໄປກວດເບິ່ງຊື່ໆ. ຖ້າວ່າບໍ່ແມ່ນວ່າໄປແລ້ວເພິ່ນກໍຊິສີດໃຫ້ໂລດ ກໍບໍ່ແມ່ນດອກ ຢາກໍໄດ້ ໄປກວດກ່ອນເນາະ. ໄປກວດເບິ່ງກ່ອນ ເພິ່ນໄປກວດ ໄປເອັກໂກ ເອັກຊະເຣເບິ່ງ ແລ້ວຊິໄດ້ຮູ້ເດ້ວ່າເຮົາເປັນຫຍັງ. ພໍເຮົາຮູ້ແລ້ວວ່າເປັນໂລກນີ້ໂລກນີ້ ເພິ່ນກໍຊິຖາມຢູ່ດອກວ່າ ເຮົາພໍມີເງິນບໍ່ທີ່ຈະຮັກສາ. ເອົາແລ້ວທັນໃຈທັນສີດເດີ. ແມ່ນ ຖ້າວ່າເຮົາບໍ່ມີແລ້ວ ເງິນບໍ່ມີແລ້ວ ເຮົາຂໍຢາມື້ກິນໄດ້ບໍ່ ນິດໆໜ້ອຍໆ ເພິ່ນກໍເຮັດໃຫ້ໄດ້ ທາງໝໍເພິ່ນກໍໄດ້ ເພິ່ນກໍບໍ່ແມ່ນວ່າ ເນາະ. ຮະ? ໂດຍ ຍິ້ມເວີຍ ເດີຊຸດພະຍາບານມາ. ເອົາ ອ້າຍຂໍອະນຸຍາດອັນແກ້ເສື້ອໂຕນີ້ອອກໃຫ້ແດ່ ພໍດີອ້າຍມີເສື້ອມາໃຫ້. ລູກຢືມໂລດບາດນີ້ ມັນຊິຮອດໃສນະ. ໂດຍ. ໂຕ 150,000 ພີ່ນ້ອງເອີຍເນາະ. ຈົກຖົງໃສ່ເບິ່ງດູບາດນີ້ ຈົກຖົງເສື້ອໃສ່ຄັກປະຈັກ. ຈົກໄປມັນຮອດເດ້. ອ້າວ ເນາະພີ່ນ້ອງ ປາດໂຕ ຈັ່ງແມ່ນເນາະ ແຈ້ງຢູ່ບໍ່ລະພີ່ນ້ອງ? ຄືຈັ່ງວ່າມືດແທ້ໆ. ເອົາ ອາດຊິສະທ້ອນແສງແດ່ເດີພີ່ນ້ອງເດີ ກາບຂໍໂທດຂໍອະໄພນຳຫຼາຍໆ ພາບທີ່ມັນບໍ່ງາມປານໃດກໍໄດ້ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ. ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ແວະມາພີ້ແຫຼະ ຫຼັງຈາກທີ່ທາງບ່າວຕູນໄດ້ລົງຄລິບທາງນ້ອງພອນ ທີ່ບ່າວຕູນລົງໄປລ່າສຸດນີ້ແຫຼະເນາະ. ມື້ນີ້ແຈ້ງຫູແຈ້ງຕາແລ້ວ ເຂົ້າມາຢ້ຽມຢາມຕາມຂ່າວ ແລ້ວກະເບິ່ງອາການນຳນ້ອງເພິ່ນອີກຄັ້ງໜຶ່ງເນາະ ວ່າເປັນຈັ່ງໃດແດ່ ດີຂຶ້ນແລ້ວບໍ່ ຫຼືວ່າຈັ່ງໃດ. ຖ້າວ່າບໍ່ດີ ແນ່ນອນລະ ມື້ນີ້ພີ່ນ້ອງເນາະ ກະຊິໄດ້ໂອ້ລົມປຶກສາກັນ ແລະ ຊິພານ້ອງເພິ່ນໄປຫາໝໍ ແລະກະຊິຄຸຍກັບທາງຜູ້ເປັນແມ່ ຜູ້ປົກຄອງນີ້ແຫຼະ ແລະກະທາງແມ່ຕູ້ນຳແດ່ເນາະ. ກະຢາກພາເພິ່ນໄປກວດເບິ່ງພີ່ນ້ອງເນາະ ກະຢ້ານເປັນແນວອື່ນນັ້ນແຫຼະພີ່ນ້ອງເນາະ. ພີ່ນ້ອງເພິ່ນກະໃຫ້ຄວາມສົນໃຈເຂົ້າມານີ້ກະຫຼາຍເດ້ພີ່ນ້ອງ ທີ່ຈະໃຫ້ນ້ອງເພິ່ນໄປຫາຫືດຫາໝໍນີ້ ກະເຫັນດີນຳຢູ່ດອກ ທາງບ່າວຕູນກະໄດ້ ກະດີທີ່ສຸດກະຄືໄປຫາໝໍນັ້ນແຫຼະ ກວດພາຍໃນວ່າມັນເປັນແບບໃດເນາະ ແລະເພິ່ນກະຊິໄດ້ວາງຢາມາໃຫ້ກິນຖືກນະພີ່ນ້ອງ. ແຕ່ກະຊິເຂົ້າໄປຖາມເບິ່ງນ້ອງເພິ່ນກ່ອນເນາະ. ກະພໍດີວ່າພີ່ນ້ອງ ຄືທາງບ່າວຕູນໄດ້ເວົ້າໄປໃນຄລິບກ່ອນນັ້ນແຫຼະ ກະມີຂ່າວດີຊິມາແຈ້ງນ້ອງເພິ່ນຫັ້ນນະພີ່ນ້ອງ ທີ່ວ່າບ່າວຕູນຊື້ເສື້ອມາໃຫ້ ແລ້ວກະພ້ອມກັບເງິນຈຳນວນໜຶ່ງເນາະ. ບ່າວຕູນວ່າຊິເອົາມາເຊີໄພນ້ອງເພິ່ນນີ້ແຫຼະ ເປັນເງິນທາງພໍ່ອຳພອນກັບແມ່ຕິກເນາະ ກະທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້. ໂດຍຕະຫຼອດມາເນາະ ກໍຂອບບຸນຂອບຄຸນຫຼາຍໆເນາະ ທີ່ໃຫ້ບ່າວຕູນເປັນສະພານບຸນໃຫ້ ກໍຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນເດີ ພໍ່ກັບແມ່ເດີເນາະ ລ່ຳໆລວຍໆ. ເອົາ ບໍ່ເວົ້າຫຼາຍຢ່າຫ່າງ ພີ່ນ້ອງເອີຍ ດຽວເຂົ້າໄປເບິ່ງໄປຊົມນຳກັນວ່າເປັນຈັ່ງໃດແດ່ເນາະ. ຖ້າວ່າຍັງເຈັບຢູ່ກໍແມ່ນໄດ້ພາໄປ ພີ່ນ້ອງເອີຍ ບໍ່ໄປກໍບໍ່ໄດ້ແລ້ວ ຊິໄດ້ຮູ້ຫັ້ນນະ ພີ່ນ້ອງ ວ່າເປັນຫຍັງແດ່. ຫຼາຍຜູ້ຫຼາຍຄົນກໍຊ່ອຍກັນອອກຄວາມຄິດເຫັນກັນຕ່າງໆນານາເຂົ້າມາ ກໍກ່ຽວກິນນ້ຳບໍ່ສະອາດບໍ່ວ່າຊັ້ນ ປິງເຂົ້າທ້ອງບໍ່ວ່າຊັ້ນ ອັນນີ້ກໍບໍ່ຮູ້ຄືກັນເນາະ. ເພາະສະນັ້ນແລ້ວ ດຽວກໍເບິ່ງໄປນຳກັນພີ່ນ້ອງ ໄປ. ເບິ່ງເດີເຮີ້ຍ ຖືກຫົວໄດ໋. ຍົວເນາະ ຍົວເອົາ. ບໍ່ ບ່າວຍາວຕ້ອງຜ່າເດ້ ຜ່າປາຍມັນໃຫ້ເປັນແງ່ມມັນເດ້. ມັນບໍ່ມີຜ້າ. ຮະ? ບໍ່ມີຜ້າ ຜ້າ ຜ້າບໍ່ມີ. ຜ້າບໍ່ມີ. ເອົາ ເອົາຫຍັງຈະພັນພື້ນພັນຫຼົວນັ້ນ? ເອົາຜ້າປະຕູ. ຜ້າປະຕູ. ຊ່າງວ່າແທ້ບັດນີ້. ເອົາພີ່ນ້ອງ ຮຶບ ພີ່ ປາດໂທ້ ເກືອບນັ້ນ ຫົວເຈົ້ານັ້ນແມ່ເອີຍ ຫຼົບເດີ ຫຼົບເດີ. ຫຍອກ ຫຍອກ ບ່າວຍາວເຮັດຊັບ ໂຢ ເອົາ ບາດນີ້ເຮັດ ຈຳຊິເຮັດ ນີ້ ຖືກຂາ ໂທ້ເນາະ ຍັງມີອີກໜ່ວຍໜຶ່ງ ຍັງມີອີກ. ບໍ່ ຕົ້ນນັ້ນນະຫຼາຍດີພີ່ນ້ອງເອີຍ ອັນໝາກມ່ວງ ຕົ້ນໃດ? ຕົ້ນນັ້ນແຫຼະ. ຕົ້ນໃດ? ຕົ້ນນັ້ນ ຕົ້ນນີ້ແຫຼະ. ເອົາ ເວົ້ານົວຮູ້ມ່ວນເດີພີ່ນ້ອງເດີເນາະ. ເປັນຈັ່ງໃດແດ່ລະ? ສະບາຍດີ ສະບາຍດີ. ໄຄແດ່ບໍ່? ໂດຍ. ເຊົາແລ້ວເນາະ. ໂດຍ. ກໍບໍ່ເຖິງວ່າເຊົາຄັກບໍ່? ວ່າຈັ່ງໃດ ກິນລະເຂົ້ານ້ຳນະ? ກິນແລ້ວ ກິນແລ້ວເນາະ. ໂດຍ. ມັກແຮງເນາະເຮີ້ຍເນາະ ເສື້ອໂຕນີ້. ເອົ້າ ນີ້ໄມ້ນັ້ນລະ. ເສື້ອຄູ່ໃຈອີ່ຫຼີນີ້. ມັກຄັກເນາະເສື້ອ ມັກແຮງໂຕນີ້ ມາຍາມໃດເຫັນຍາມນັ້ນ. ໄດ້ຫຍັງກິນມື້ນີ້? ແມ່ກິນ ແມ່ແກງໜໍ່ໄມ້. ຮະ? ແກງໜໍ່ໄມ້. ກິນແກງໜໍ່ໄມ້. ໂດຍ. ແກງໜໍ່ໄມ້ອີກເດີ. ອາບັງບໍ່? ໂດຍ. ກະເພາະຈະໄດ້ນັ້ນນະ ກິນບໍ່ໄດ້ໄດ້ນະ ຄັນເປັນໂລກກະເພາະນະ ເຈັບ. ເບິດຄັກປານຫຍັງບາດນີ້ບໍ່ ບ່າວຍາວ? ຕາຍ ເອົາແລ້ວເນາະ ເຫຼືອແຕ່ໃບຂ້ອຍວ່າ ເບິ່ງຄັກແລ້ວ. ນະເນາະ. ຍັງດື່ມຢູ່ເລີຍເນາະ ນ້ຳນີ້ເນາະ. ໂດຍ ນ້ຳມັນດື່ມບໍ່ໄດ້ ມັນຄາວ. ມັນຄາວ. ໂດຍ. ນ້ຳມັນບາລານນີ້ໄດ໋ ນ້ຳກັອກເຮົານີ້ໄດ໋. ໂດຍ. ຕົ້ມເອົາຫຼາຍ ຕົ້ມເອົາ ສະອາດໄດ໋ ຕົ້ມເອົານະ ຂ້າເຊື້ອ. ກິນນີ້ຈັກບໍ່? ແຕ່ວ່າໂຕນີ້ນະ ບ່າວຍາວເອີຍ ມັນເນາະ ຈັກຂີ້ດິນບໍ່ຂີ້ດິນເດີ ວ່າຕູນເດີນີ້ ຄິດວ່າກະຕຸກນີ້ຊື້ມາໃໝ່ແລ້ວວ່າເນາະ. ໂດຍ. ແດງນະ. ເອົາ ມາ ມາ ບາດນີ້ ມາ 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 ແມ່ນຫຍັງບາດນີ້? ໂອ້ ຕຳພິກຜົງ ມີດມີບໍ່ລະ? ສະບາຍດີນ້ອງ ສະບາຍດີ. ມີດມີບໍ່? ບໍ່ ກໍບໍ່ຢາກໃຫ້ແນະນຳ ບໍ່ຢາກໃຫ້ກິນປານໃດແຫຼະ ເວົ້າພື້ນນ້ຳ ອັນນ້ຳກັອກກັນນະເດີ ອັນນ້ຳສ້າງຫັ້ນນະ. ນີ້ກໍມີປະໂຫຍດ ອັນນີ້ບໍ່? ໂດຍ. ນະ ເຈົ້າເບິ່ງວ່າໄດ້ຊະ ກິນເບິດໃນໝູ່ບ້ານນີ້ບໍ່ ໝໍວັນນັ້ນ? ໂດຍ. ໂທ້ ຄັກແນ່ອີ່ຫຼີ. ຂະໜາດກະຕຸກໃໝ່ໆ ມັນແດງ ເນາະ ບ່າວຍາວ ເກີ້ມເລີຍ. ໃຫ້ເຈົ້າຄິດເບິ່ງຫຼາຍ ກະຕຸກ ຫຼືວ່າກາລອນອັນນີ້ ຂາວໃສ ເຈົ້າໃຊ້ປະມານຈັກມື້ນີ້? ຫຼາຍ ບໍ່ຮອດທິດຊ້ຳ. ຮະ? ຫຼາຍມື້ຢູ່. ຫຼາຍມື້ຢູ່. ໂດຍ. ຍັງບໍ່ຮອດທິດຊ້ຳອ້າຍວ່າ ໃຫ້ເຈົ້າຄິດເບິ່ງນະ ຈົນຄາບຈົນເຫຼືອງ. ບາດນີ້ເຈົ້າຄິດເບິ່ງລຳໄສ້ເຮົາບາດນີ້ ກິນເຂົ້າໄປ ໂຕນີ້ແຫຼະ ເກີ້ມຈັງເລີຍ. ເອົ້າ ເກີ້ມໄດ້ບ່າວຍາວເອີຍ ພໍແຮງແລ້ວຂ້ອຍວ່າ ສຳຄັນແຫຼະໂຕນີ້ນະ. ແຊບບໍ່? ຂ້ອຍຊ້ຳໃຫ້ມຶງ. ເຮັດໃຫ້ນ້ອງເພິ່ນຢາກນຳອີກແລ້ວເນາະ ກິນນັ້ນນະ ພໍແຮງແລ້ວເຮີ້ຍ ເຈັບທ້ອງອີກ ພໍແຮງແລ້ວ. ມາແມ່ ເບົາອັນນ້ອຍຊຽງລາຍ ໂດຍ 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 ມາ ບໍ່ໄດ້ພໍ້ໜ້າພໍ້ຕາດົນແລ້ວ ປາດໂທ້ ຍັງມືດຄືເກົ່າ. ໂອ້ຍ ຝົນຕົກເບິດມື້ ເນາະ ຄັກອີ່ຫຼີເດ້. ອັນນັ້ນໃຊ້ແຂ້ວເລີຍບໍ່ນີ້? ເອີ ແບບນີ້ເລີຍບໍ່? ທຳມະຊາດ ນ້ອງເພິ່ນຍັງໄປເອົາມີດຢູ່. ໂອເຄ ໂອເຄ ເຮືອນແມ່ຕູ້ເພິ່ນພຸ້ນແຫຼະ ໂດຍ ເນາະ. ເອີຍ ມານຳກັນມື້ນີ້. ໂດຍ ໂດຍ ແມ່ນໆ. ຕຽມໂຕຊິ ພຸ້ນແຫຼະ ເດີນທາງ ເດີນທາງຂຶ້ນ ເຊໂປນ ຂຶ້ນກັບອາຈານບໍ່? ໂດຍ ແມ່ນ ຂຶ້ນກັບອາຈານເພິ່ນ. ມື້ຄືເກົ່າ ມື້ຄືເກົ່າ. ໂອ້ ທາງບ່າວນ້ອຍຊຽງລາຍນີ້ກໍບໍ່ໄດ້ຂຶ້ນດົນເຕີບເນາະ. ແມ່ນ ເດືອນໜຶ່ງແຫຼະປະມານ. ຢູ່ ຢູ່ແຖວນີ້ບໍ່ເຈົ້າກະ? ແມ່ນ ຢູ່ແຖວຈຸດສຸມຫັ້ນແຫຼະ. ຢູ່ຈຸດສຸມ. ໝ່ອງໃດນະ? ຈຸດສຸມ ທາງອັນບ່ອນພະລານຫັ້ນແຫຼະ. ເຂົ້າກາຍແລ້ວບໍ່ນີ້? ຍັງບໍ່ທັນກາຍ. ຍັງບໍ່ຮອດອີກ. ຍັງບໍ່ຮອດ. ເລີຍບໍ່ຫຼັກອັນນັ້ນນະ? ແມ່ນ ເລີຍຫຼັກ. ອໍ ພຸ້ນ ຂຶ້ນໄປພຸ້ນອີກແລ້ວວະຍັງ. ໄກບໍ່ ເລິກບໍ່? ໄກບໍ່ເລິກ ເຂົ້າໄປປະມານ 30 ຫຼັກ. ໂອ້ ເລິກເຕີບເລີຍ. ໂອ້ ທາງ ໂອ້ ບໍ່ໃຫ້ເວົ້າເລີຍ. ນ້ອງຈັກບໍ່? ຈຸດສຸມ ບ້ານຈຸດສຸມ. ຈຸດສຸມ. ໂອ້ ອໍ ໂທ້ ເອີ ນີ້ແຫຼະ. ອໍ ໂທ້ ເຂົ້າເດ້. ອັນນີ້ມີດແມ່ຕູ້ບໍ່? ມີດຂະໜາດມີດຍັງຊ່ຳນີ້ເນາະ ພ້າຊ່ຳໃດ. ມີດແມ່ຕູ້ ພ້າແມ່ຕູ້ບໍ່? ຂອງເຈົ້ານະບໍ່ມີ. ໂດຍ. ບັດຍາມຢາກກັນພັນຟືນພັນດົວເດ້ຊະ. ໂອ້ ໄປຢືມແມ່ຕູ້ ໄປຢືມ ໄປຢືມເອົາ. ໂດຍ. ອໍ ບໍ່ວ່າ ເຫັນວ່າກໍໄດ້ ຢືມແຕ່ນຳແມ່ຕູ້. ບໍ່ມີເລີຍຈັກເຫຼັ້ມເລີຍ. ບໍ່ມີ. ຕາຍ ບໍ່ແຫຼະອັນນີ້ເນາະ. ຂ້ອຍກໍບໍ່ໄດ້ມີຢູ່ເຮືອນ. ບໍ່ ບໍ່ວ່າ ເອົາອີກ ບໍ່ໄດ້ມີພ້າເດ້ ມີແຕ່ມີດ ມີແຕ່ມີດ. ອີໂຕ້ບໍ່ໄດ້ມີເລີຍ. ຄືວ່າໄດ້ ບໍ່ໄດ້ອັນຈຸຟືນເນາະ. ຫຶ? ຈຸ ຈຸຢູ່ບໍ່? ຈຸ. ເອີ ຢ້ານວ່າເນາະ. ຈຸຄືກັນ ແຕ່ວ່າບໍ່ມີ. ເອີ ແຕ່ມີດປັດຕັດເອົາ. ເປັນຈັ່ງໃດເດ້ນະ ອາການນະ ບອກອ້າຍແດ່ມື້ນີ້. ເອົາເຈັບເຈຍໄດ້ເດີນ້ອງເດີ ມື້ນີ້ເດີ. ບໍ່ໄດ້ເຈັບ. ຮະ? ບໍ່ໄດ້ເຈັບ. ໂຢ ເພິ່ນຄອມເມັນເຂົ້າມາວ່າ ໄປຍາກໄປຊ້າໄດ້ມັດແຂ້ງມັດຂາ ອຸ້ມຂຶ້ນລົດແລ້ວບະ. ອັນ ມາບາດນີ້ທາງອ້າຍຊິຖາມເບິ່ງ. ຖາມເພິ່ນແດ່ບໍ່? ຫຶ? ເອີ ດຽວຊິຖາມຈັກໜ່ອຍ ຖາມນ້ອງເພິ່ນກ່ອນ. ອ້າຍຊິຖາມເດີ ເວົ້າ ອັນນີ້ເວົ້າອອກຈາກໃຈເລີຍ. ສາເຫດທີ່ນ້ອງບໍ່ຢາກໄປນັ້ນ ນ້ອງຢ້ານເຂັມ. ນ້ອງຢ້ານເຂັມ. ໂດຍ. ໂອ້. ໝັ້ນໃຈວ່າຢ້ານເຂັມ? ໂດຍ. ຂະໜາດແບບເພິ່ນຊິສັກໃນບ້ານກໍຍັງ ແບບແມ່ຕູ້ ແບບເອື້ອຍເພິ່ນຈັບແມ່ນ ຢ້ານ. ເວລາເຈົ້າເປັນໄຂ້ຫັ້ນນະ. ໂດຍ. ເພິ່ນຊິມາສັກຂືດສັກຢາໃຫ້. ໂດຍ. ແມ່ຕູ້ນະຈັບໄວ້. ໂດຍ. ເອື້ອຍຈະຈັບໄວ້. ໂດຍ. ຈັບເຈົ້າໄວ້ນະ. ໂດຍ. ເອີ ຢ້ານປານນັ້ນພຸ້ນບໍ່ນ້ອງ? ໂດຍ. ແຕ່ແບບສັກທາງຫຼັງນີ້ແຮງຢ້ານ. ສັກທາງຫຼັງທາງກົ້ນເຮົານີ້? ໂດຍ ແຮງຢ້ານ. ແຮງຢ້ານແຮງ. ໂດຍ. ເອີ ສັກທາງໃດຈັ່ງບໍ່ຢ້ານ? ສັກແຂນເດ້. ສັກແຂນກໍຢ້ານຄືກັນ. ຈຸດປະສົງນີ້ຢ້ານເຂັມ. ໂດຍ. ຢ້ານເຂັມຄັກແນ່ເນາະ. ໂດຍ. ເອີ ບໍ່ຕ້ອງຢ້ານດອກເຂັມຫັ້ນນາ. ບໍ່ ອັນນີ້ພີ່ນ້ອງເພິ່ນກະດ້ວຍຄວາມເປັນຫ່ວງເປັນໃຍທັງນ້ອງຫັ້ນແຫຼະ ຫຼາຍທີ່ເຈົ້າເປັນ ທີ່ເຈົ້າເຈັບ ເພິ່ນຫວັງດີ ກະຢາກໃຫ້ເຈົ້ານັ້ນໄປພົບແພດພົບໝໍ ຢາກໃຫ້ອ້າຍຊຸມອ້າຍນີ້ພານ້ອງໄປ. ໂດຍ. ໄປຫາໝໍ ຫຼືວ່ານ້ອງກັງວົນເລື່ອງຄ່າໃຊ້ຈ່າຍບໍ່? ຮະ? ກັງວົນເລື່ອງຄ່າໃຊ້ຈ່າຍ ຢ້ານມັນແພງຊີ້ບໍ່? ຢ້ານເສຍເງິນຫຼາຍແດ່ ຢ້ານບໍ່ມີເງິນຊີ້ບໍ່? ໂດຍ ກໍຢ້ານແດ່ ແຕ່ຢ້ານເຂັມກວ່າ. ຢ້ານເຂັມຫຼາຍກວ່າ. ໂດຍ. ຄືຈັ່ງຊີ້ກະ ຕາຍໄວ້ເນາະ. ຢ້ານຄືກັນຕາຍ. ຢ້ານຢູ່. ໂດຍ. ຢ້ານຕາຍຫຼາຍກວ່າ. ຄືຈັ່ງຊີ້ ອ້າຍຊິບອກໃຫ້ ທີ່ວ່າອັນຊວນໄປນີ້ນະ ກໍຢາກໃຫ້ໄປຫາແພດຫາໝໍ ກໍຢາກ ເພື່ອວ່າຢາກໃຫ້ເພິ່ນກວດເບິ່ງ ເຮົາກໍຊິໄດ້ຮູ້ເດ້ວ່າ ເຮົາຊິຮັກສາຕໍ່ແບບໃດ ຖ້າສົມມຸດວ່າກ່ຽວກັບພາຍໃນຂອງນ້ອງທີ່ມັນບໍ່ດີ ຫຼືເປັນແບບນັ້ນແບບນີ້ ນີ້ ແລ້ວເພິ່ນກໍຊິໄດ້ຈັດວາງຢາໃຫ້ຖືກຫັ້ນນະ. ເລື່ອງຄ່າໃຊ້ຈ່າຍ ທາງທີມງານອ້າຍຊຸມອ້າຍນີ້ກໍພໍມີຢູ່ດອກ ເສຍຄ່າໃຊ້ຈ່າຍໄປກວດເບິ່ງຊື່ໆ. ຖ້າວ່າບໍ່ແມ່ນວ່າໄປແລ້ວເພິ່ນກໍຊິສີດໃຫ້ໂລດ ກໍບໍ່ແມ່ນດອກ ຢາກໍໄດ້ ກວດກ່ອນເນາະ ໄປກວດເບິ່ງກ່ອນ ເພິ່ນໄປກວດໄປເອັກໂກເອັກຊະເຣເບິ່ງ ແລ້ວຊິໄດ້ຮູ້ເດ້ວ່າເຮົາເປັນຫຍັງ. ພໍເຮົາຮູ້ແລ້ວວ່າເປັນໂລກນີ້ໂລກນີ້ ເພິ່ນກໍຊິຖາມຢູ່ດອກວ່າ ເຮົາພໍມີເງິນບໍ່ທີ່ຈະຮັກສາ. ເອົາແລ້ວທັນໃຈທັນສີດເດີ. ແມ່ນ ຖ້າວ່າເຮົາບໍ່ມີແລ້ວ ເງິນບໍ່ມີແລ້ວ ເຮົາຂໍຢາມື້ກິນໄດ້ບໍ່ ນິດໆໜ້ອຍໆ ເພິ່ນກໍເຮັດໃຫ້ໄດ້ ທາງໝໍເພິ່ນກໍໄດ້. ເພິ່ນກໍບໍ່ແມ່ນວ່າໄປຮອດປັບແລ້ວຊິຈັບແຂ້ງຈັບຂາແລ້ວ ເບິ່ງຢູ່ ສີດໂລດກໍບໍ່ແມ່ນນ້ອງເອີຍ. ເຮົາໄປກວດເບິ່ງ ໄປພົບແພດພົບໝໍເບິ່ງແລ້ວ ເຮົາກໍເລົ່າອາການເພິ່ນໃຫ້ເພິ່ນຟັງ ປະມານນັ້ນ. ສັກໃຫ້ຜົມທີ ເຂັມເທົ່ານີ້ນ້ອງກົວໃດ ສັກໃຫ້ເດັກມັນດູ. ຢ່າໄປເວົ້າໃຫ້ນ້ອງມັນຢ້ານໄດເນາະ. ໂອ້ຍ ຂອບເດ້. ບໍ່ຕ້ອງຢ້ານດອກເລື່ອງເຂັມນັ້ນເດີ. ໄປເພິ່ນກໍບໍ່ທັນວ່າໄດ້ສີດດອກ. ໄປກວດເບິ່ງ ໄປເອັກໂກເບິ່ງ ທີ່ເຈົ້າເປັນນັ້ນແຫຼະ. ກໍມັນຢ້ານ. ໄປກໍບໍ່ໄດ້ວ່າໃຫ້ເຈົ້າໄປຜູ້ດຽວ ແມ່ເຈົ້າກໍໄດ້ ຫຼືນ້ອງເຈົ້າກໍໄດ້ນີ້ ຫຼືແມ່ຕູ້ເຈົ້າໄປນຳກໍໄດ້. ແມ່ຕູ້ໄປໃຫ້. ອັນນີ້ບໍ່ແມ່ນຫຍັງດອກພີ່ນ້ອງເອີຍ ມັນແນ່ນອນແຫຼະ ຕ້ອງມີຜູ້ປົກຄອງໄປນຳ ຫຼືເປັນນ້ອງເປັນໃຜກໍໄດ້ນະ. ຖ້າວ່າໄປຜູ້ດຽວມັນກະບໍ່ຄັກປານໃດ ຕ້ອງມີຍາດຕິພີ່ນ້ອງໄປນຳແຫຼະ ມັນຈັ່ງຊິໄດ້ເບິ່ງນຳກັນ ຈັ່ງຊິໄດ້ຮູ້ນຳກັນວ່າມັນເປັນແບບໃດແບບໃດ ແລ້ວກະຮັບຮູ້ໄປນຳກັນຫັ້ນນະ. ນີ້ແຫຼະສາເຫດທີ່ໃຫ້ຖາມແລ້ວຖາມອີກ ຢ້ຳແລ້ວຢ້ຳອີກ ແຕ່ນ້ອງກໍມີແຕ່ບອກວ່າຢ້ານເຂັມ ນ້ອງກໍມີແຕ່ບອກວ່າຢ້ານເຂັມ ຢ້ານເຂັມຢ່າງດຽວ. ອ້າຍກໍບໍ່ຈັກຮອດຄວາມຊິເຮັດພຸ້ນແຫຼະ. ແຕ່ບໍ່ຢ້ານຕາຍເດີ. ຢ້ານບໍ່ຕາຍບໍ່? ຂໍໂທດນຳ ອ້າຍຖາມ. ຢ້ານຢູ່ເນາະ. ໂດຍ. ແຕ່ຢ້ານເຂັມຫຼາຍກວ່າ. ໂດຍ. ບໍ່ວ່າ ເຫັນວ່າກໍໄດ້ ຄືອ້າຍເວົ້ານັ້ນແຫຼະ ໄປຮອດເພິ່ນກໍບໍ່ທັນໄດ້ທັນສີດດອກ ຢານັ້ນບໍ່ທັນໄດ້ທັນສັກດອກ ເພິ່ນຊິໄປກວດເບິ່ງກ່ອນ ເລົ່າອາການໃຫ້ເພິ່ນຟັງ ວ່າເຮົາເຈັບແບບຊີ້ແບບຊີ້ເດີ ເປັນມາໄດ້ຈັກມື້ຈັກເດືອນຈັກປີ ກ່ອນປະຈຳເດືອນຊິມາເປັນແບບໃດ ຫຼັງຈາກປະຈຳເດືອນເບິດແລ້ວ ແລ້ວມັນກໍຍັງເຈັບຢູ່ ນ້ອງກໍບອກເພິ່ນຈັ່ງຊີ້ ແລ້ວເພິ່ນຊິກວດເອງເພິ່ນດອກ ເພິ່ນຊິໄປເອັກໂກເອັກຊະເຣເບິ່ງ ເຈາະເລືອດເຈາະຫຍັງເບິ່ງຫັ້ນແຫຼະ. ເວົ້າເລື່ອງເລືອດເພິ່ນແຮ່ງຢ້ານນະແມ່ນເນາະ ເຈາະເລືອດວ່າຊັ້ນ. ຢ່າເພິ່ງເວົ້າ ຢ່າເພິ່ງເວົ້າ. ເພິ່ນມີວິທີຂອງເພິ່ນ ທາງແພດທາງໝໍເພິ່ນນັ້ນ ບໍ່ຍາກດອກນ້ອງເອີຍ. ບໍ່ຍາກ ໄປກໍໂອ້ຍ. ອັນນີ້ແຫຼະກໍຈຶ່ງວ່າຖາມຫັ້ນນະ ເຫັນມື້ວານນີ້ກໍຕົກໃຈ ຕັ້ງງ່າຍກໍໄດ້ເນາະ ນັ່ງຖາມກັນຢູ່ດີໆ ເພາະວ່ານ້ຳຕາຄູ່ປຶກໆອອກ. ອ້າວ ເປັນຈັ່ງໃດບາດນີ້ວ່າ ກະຢ້ານຫັ້ນນະ ຢ້ານເປັນໄປແນວອື່ນຊະເນາະ. ຫາກແຕ່ວ່າມື້ວານນີ້ກິນຫືດກິນຢາ ກິນເຂົ້າໄປແລ້ວກະໄຄເນາະ. ໂດຍ. ກ່ອນມັນຊິເຊົານີ້ເຮັດແນວໃດ? ເອົາ ອ້າຍຖາມຍ້ອນມາອີກລອບໜຶ່ງ. ກິນຢາໝົດສາມເມັດ. ກິນຢາ. ໂດຍ. ຢາເບິດສາມເມັດ. ໂດຍ. ແລ້ວກໍແບບພໍ່ຕູ້ຈ້ຳຮີດເພິ່ນແດ່. ຫື? ແບບພໍ່ຕູ້ຈ້ຳແບບຕາມປະເພນີແດ່ ແລ້ວກໍເລີຍໄຄແດ່ ບໍ່ໄດ້ເຈັບນະ. ບໍ່? ໂດຍ. ເຈົ້ານະບໍ່ໄດ້ ອັນກ່ອນຊິກິນຢານະ ກິນເຂົ້າຢູ່ບໍ່? ກິນເຂົ້າກ່ອນບໍ່? ບໍ່ໄດ້ກິນເລີຍ. ອ້າຍຊິແນະນຳໃຫ້ເດີ ກິນເຂົ້າກ່ອນ ກິນເຂົ້າກ່ອນ. ແບບເຈັບ ແບບກິນເຂົ້າບໍ່ໄດ້. ບໍ່ໄດ້. ໂດຍ. ຕ້ອງກິນຢາແມ່ນບໍ່? ໂດຍ. ກິນຢາສາມເມັດ. ໂດຍ. ແລ້ວມັນໄຄແດ່ ແລ້ວມາກິນເຂົ້າຊ່ວງໃດ? ຊ່ວງຕອນແລງໆ. ຊ່ວງຕອນແລງ ໆ. ໂດຍ. ຕອນທີ່ອ້າຍກັບເຂົ້າມາຫາໃໝ່ນັ້ນບໍ່? ໂດຍ. ແລ້ວກໍໄຄແດ່ບາດນີ້. ໂດຍ. ນ້ອງຄິດວ່າເປັນຍ້ອນຫຍັງ? ກະເພາະບໍ່? ມີສ່ວນບໍ່? ເຈັບແບບຈຸກໆບໍ່? ເຈັບໂຄຂຶ້ນໂຄລົງບໍ່? ແມ່ນ ແບບມັນເຈັບ ຈັກເປັນຫຍັງ ມັນເຈັບເຂົ້າ ເຈັບເຂົ້າ. ມັນເຈັບເຂົ້າ ເຈັບເຂົ້າ. ໂດຍ. ມັນເຈັບຂ້າງໃດນະ? ເຈັບຕົງກາງເລີຍບໍ່ ຫຼືວ່າເຈັບຂ້າງຊ້າຍຂ້າງຂວາ? ບໍ່ມີ ເຈັບແຕ່ບັດນີ້. ເຈັບຕົງກາງ. ໂດຍ. ຈຸກເລີຍ. ບັນທ້ອງນ້ອຍ. ບັນທ້ອງນ້ອຍເຮົານີ້. ໂດຍ. ພີ່ນ້ອງເພິ່ນຫຼາຍຄົນກໍນີ້ແຫຼະ ກໍເປັນຫ່ວງເປັນໃຍ ກໍວ່າຢ້ານເປັນ ຢ້ານມົດລູກອັກເສບບໍ່ ລຳໄສ້ອັກເສບບໍ່ ຫຼືຢ້ານເປັນໄສ້ຕິ່ງ. ແຕ່ດົນເຄີຍເຈັບອັນນີ້ ແຕ່ດົນ ແບບ ແຕ່ກ່ອນນະ. ໂດຍ. ເຄີຍເຈັບຂ້າງໃດ? ນີ້ຂ້າງ ຂ້າງຊ້າຍ. ໂດຍ. ຂ້າງທີ່ນ້ອງຊີ້ນີ້. ໂດຍ. ແຕ່ດົນເຄີຍເຈັບອັນນີ້. ເຈັບຢູ່ຂ້າງຊ້າຍນີ້ດົນເຕີບບໍ່? ໄດ້ປະມານສອງມື້ສາມມື້. ບໍ່? ໂດຍ. ເຈັບໃນຊ່ວງໃດ? ຊ່ວງທີ່ກ່ອນທີ່ອ້າຍຊິມານີ້ ຫຼືວ່າແນວໃດ? ແຕ່ໄດ້ປະມານ 2-3 ເດືອນແລ້ວ. 2-3 ເດືອນ. ໂດຍ. ແຕ່ວ່າ 2-3 ເດືອນທີ່ຜ່ານມານີ້ ມັນເຄີຍເຈັບຢູ່ຂ້າງຊ້າຍ. ໂດຍ. ໄສ້ຕິ່ງຜູ້ຍິງນີ້ຂ້າງຊ້າຍເດ້ເນາະ ບ່າວຍາວເນາະ. ບໍ່ຮູ້ເລີຍ. ຮະ? ແຕ່ວ່າຂອງຂ້ອຍນະຂ້າງຂວາ. ເອົ້າ ຜູ້ຊາຍຂ້າງ ຜູ້ຊາຍຄືກັນບໍ່? ຜູ້ຊາຍນະຂ້າງຂວາ ສ່ວນ ຂ້ອຍເພິ່ງຮູ້ໄດ້ນີ້ ສ່ວນຫຼາຍເດ້. ຂ້ອຍເຫັນນະ ຜູ້ຊາຍເປັນໄສ້ຕິ່ງນະ ຕ່າງກັນຢູ່ໃດ. ຫຼືວ່າກໍແລ້ວແຕ່ ເປັນບາງບຸກຄົນ. ຫາກສ່ວນຫຼາຍກໍເຫັນຜູ້ຊາຍເພິ່ນຜ່າຕັດນີ້ ໄສ້ຕິ່ງນີ້ຂ້າງຂວາ ແທບທຸກຄົນ ໄສ້ຕິ່ງນະ. ອ້າຍກໍເຄີຍເປັນໄສ້ຕິ່ງ. ຜ່າເດ້ນີ້. ຂ້າງຂວາເນາະ. ຂ້າງຂວາ ວ່ານ້ອຍ. ໂດຍ. ກໍຊິວ່ານັ້ນນະ ມັນລົດຈັກອັນໃດອັນຢາກໍນີ້ນະ. ເອົ້າ ບໍ່ເວົ້າຫຼາຍ ຍາຍຫ້າງບາດນີ້. ໂອ້ ຄືຈັ່ງຊີ້ ມື້ວານນີ້ກະສະຫງັດໄວ້ກ່ອນ ວ່າຊິມີແນວມາເຊີໄພຢູ່. ບັງເອີນວ່າເຈັບທ້ອງໄດ້ ທາງອ້າຍກໍເລີຍຢຸດໄວ້ກ່ອນ. ໂດຍ. ກໍເລີຍຍັງບໍ່ທັນໄດ້ໃຫ້ຊ້ຳ. ໂຍ ຍິ້ມ ຍິ້ມເປີຍໆຢູ່. ເອົ້າ ເວົ້ານ້ອຍຊຽງລາຍຫາແດ່ເດີ ຈັກໜ້ອຍເດີ. ບໍ່ຕ້ອງຫາດອກ. ໂດຍ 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 ຫາແດ່ເນາະ. ໄດ້ ໄດ້ ເອົາ ເອົາ ສະບາຍດີອີກຄັ້ງເດີພີ່ນ້ອງເດີ. ໂດຍ ມັກແຮງເນາະເສື້ອໂຕນີ້ເນາະ. ໂດຍ ຂໍຊື້ໄດ້ບໍ່? ໂອ້ ເນາະ ຊິເມືອໃຫ້ເມຍອ້າຍໃສ່ນີ້. ບໍ່ຂາຍ. ຮະ? ບໍ່ຂາຍ. ບໍ່ຂາຍ. ໂດຍ. ໃຫ້ອັນດີກວ່ານີ້ບໍ່? ບໍ່ນາ ຂໍຊື້ນຳນີ້ ເຮັດໄດ້ເສຍ ຄືເຈົ້າມັກແທ້. ເຫັນຫຼາຍເທື່ອນະ ນີ້ແຫຼະພີ່ນ້ອງ ເຫັນຫຼາຍຄັ້ງຢູ່ເນາະ. ກໍເຫັນແຕ່ນ້ອງເພິ່ນໃສ່ເສື້ອໂຕເກົ່າ. ມັນເຢັນດີຊັ້ນບໍ່ ໃສ່ໂຕນີ້? ໂດຍ ແບບບໍ່ໄດ້ຮ້ອນ. ເສື້ອກັນໜາວ ເສື້ອກັນລົມນັ້ນພີ່ນ້ອງເນາະ. ເອົາ ຖ້າຈັກໜ້ອຍໜຶ່ງ ບ່າວນ້ອຍຊຽງລາຍແປັບໜຶ່ງເດີ. ໂອ້ ໄດ້ພຽງນີ້ເນາະ. ຮະ? ໂດ ຍິ້ມເວີຍ. ເດີຊຸດພະຍາບານມາ. ເອົາ ອ້າຍຂໍອະນຸຍາດອັນແກ້ເສື້ອໂຕນີ້ອອກໃຫ້ແດ່ ພໍດີອ້າຍມີເສື້ອມາໃຫ້ ລອງເບິ່ງ. ຊົງມັນເລີງ. ຊົງມັນເລີງ. ໂດຍ. ເປັນຫຍັງເລີງ? ເອົາ ມັນຊິເປັນຫຍັງ? ເອົາ ອັນນັ້ນ ແກ້ອອກເສື້ອໂຕນັ້ນ ຫຼືວ່າໃດໆ? ເອົາ ໃສ່ເສື້ອສັ້ນບໍ່? ໂດຍ. ເອົາແປັບໜຶ່ງຊັ້ນອາຈານ. ແກ້ໂລດ ບໍ່ແມ່ນຫຍັງ ອ້າຍຊິໃຫ້ລອງເສື້ອນີ້. ໂອ້ຍ ໄດ້ຢູ່ ໄດ້ຢູ່ ໄດ້ ເບິ່ງໃໝ່ນະ. ເອົາໜີບໃສ່ຕົວນັ້ນກໍໄດ້. ໂອ້ ຖືກແພງແรงໄວ້ກ່ອນອີ່ຫຼີນີ້. ສີແດງ. ເສື້ອມາໃສ່ເຮີ້ຍ ຄືງາມແທ້. ເສື້ອໜາວ. ຮະ? ເສື້ອທາງບ່າວລີໃຫ້. ໂອ້ຍເນາະ ຈັ່ງແມ່ນເຂົ້າກັນເລີຍບາດນີ້. ສະບາຍດີເນາະ. ມີສອງໂຕ ເລືອກເບິ່ງ. ໂດຍ ຂອບໃຈ. ເອົາລອງເບິ່ງບາດນີ້ ປ່ຽນເບິ່ງ ຈັກຊິຖືກໃຈບໍ່ຖືກໃຈ. ທາງບ່າວຕູນກໍຊື້ມາໃຫ້ນ້ອງເພິ່ນ ມັນລົດ ໂອ້ ຈັກຊິວ່າໃດພີ່ນ້ອງເອີຍ. ຮີດອອກກ່ອນ ແລ້ວລອງສວມເບິ່ງບາດນີ້. ຈັກຊິວ່າໃຫຍ່ໂພດບໍ່ຈັກເນາະ ພໍດີບໍ່? ລົງມາ ລົງໄດ້ບໍ່? ເອົາ ດຽວລົງເບິ່ງກ່ອນ ລຸກຢືນເບິ່ງດູບາດນີ້ ມັນຊິຮອດໄປນະ. ເອົາອອກກ່ອນໂຕນັ້ນນະ ກ່ອນກໍເລີຍເຈາະໃຫ້ຈະລອງ. ພໍດີບໍ່? ຢືນເບິ່ງດູຫາ. ພໍດີເນາະ. ໂດຍ. ສົ້ງມັນເປັນຫຍັງຄືໄດ້ຈ້ອນຂຶ້ນ ເນາະ? ມັນດວມບໍ່? ໂດຍ. ແລ້ວສົ້ງມາໃສ່ໃສ? ບໍ່ ຢ່າລອດຈ່ອຍລົງຫຼືຈັ່ງໃດ? ຄົນຫຸ່ນດີ. ຕະກີ້ພໍດີບໍ່? ຕະກີ້ນະສົ້ງບໍ່ພໍດີ ລວມຄືເກົ່າ. ໂດຍ. ສົ້ງຜູ້ນັ້ນຈັກບໍ່? ໂຕ 150,000 ພີ່ນ້ອງເອີຍເນາະ. ຈົກຖົງໃສ່ເບິ່ງດູບາດນີ້ ຈົກຖົງເສື້ອໃສ່ຄັກບໍ່ຈັກ. ຈົກໄປບໍ່ຮອດເດ້. ອໍໂຕ ໂອ້ໂຕ ພີ່ນ້ອງເອີຍ. ເອົ້າ ມາທາງນີ້ມະມ່ວງຫຼຸດປາກເລີຍ ທາງນີ້ກຳລັງຄາບມະມ່ວງຢູ່. ມັນຫຍັງຄືມີເງິນບາດນີ້? ຄືຫັ້ນນະວະ? ຮະ ເບິ່ງດູຫັ້ນ. ເບິດແລ້ວບາດນີ້ ນີ້ຈ້ະ. ຮະ? ເບິດແລ້ວ. ເບິດແລ້ວ. ໂດຍ. ຕາຍແລ້ວກັນບາດນີ້. ເອົາໂຕນີ້ ອັນລະ ເຈົ້າມາພີ້ມາ ຂອງເຈົ້ານີ້ ໄດ້ຄືກັນເດ້ນີ້. ບໍ່? ລາວກໍລຸ້ນກະເປົາບໍ່ໄດ້ບາດນີ້. ເອົາ ມັກຢູ່ບໍ່ສີນີ້? ຊິພໍດີຢູ່ດອກ ເພາະວ່ານ້ອງເພິ່ນໂຕໃຫຍ່ເນາະ. ລອງເບິ່ງດູເຮີ້ຍ ສົບເບິ່ງ ຄັນມັນບໍ່ລົມ ອ້າຍຊິໄປປ່ຽນໃຫ້. ລົມແລ້ວ ເດີ ລອງເບິ່ງ. ຄັກເດ້. ໃສ່ເບິ່ງດູຫະ ຂີດໃສ່ເບິ່ງດູ ຊິພໍດີຢູ່ບໍ່? ມັນກໍບໍ່ ຢ້ານວ່າມັນນ້ອຍ ນ້ອງເພິ່ນເປັນຄົນອວບແດ່ໜ້ອຍໜຶ່ງ. ຂີດເລີຍ. ພໍດີເລີຍ. ພໍດີແລ້ວເນາະ. ໃສ່ໝວກມາ ໃສ່ໝວກ ໃສ່ໝວກ ໃສ່ໝວກອີກ. ປົກແດດບໍ່? ຄັກແນວນີ້. ໂອ້ ຄັກຄື ຈົກເບິ່ງດູຫະ ມີຄືເພິ່ນຢູ່ຈັກ. ເອົາເລີຍ. ເອົາ ເອົາ ເບິ່ງຂ້ອຍ ຫາຈົກຖົງກ່ອນເດີ ຂ້ອຍກໍຈົກຢູ່ນີ້ກ່ອນ. ບໍ່ມີ ຂ້ອຍບໍ່ມີ. ມີບໍ່? ຍັງ ມັນແລ່ນໄປນຳມາ ແລ່ນໄປແລ່ນມາ. ຢືນງົງແນມໜ້າກັນລະບາດນີ້. ເວລາບໍ່? ເທົ່າໃດນະ? ນັບດີໆ ນັບເບິ່ງດີໆ. ເອົາໄປຢືນຄຽງກັນພຸ້ນໄປ ເອົາໄປຢືນຄຽງກັນນະ. ໂອ້ ໂດຍ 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 ບໍ່ຍາວ. ຫ້ວຍ ບໍ່ແມ່ນເຈົ້າຂອງຮ້ານເພິ່ນນັ້ນ ໄປລືມເງິນໄວ້ຫັ້ນບໍ່ຈັກເຮີ້ຍ. ໄປສົ່ງລາວບໍ່ ເນາະ. ໄປສົ່ງລາວເດ້. ຮະ? ສົ່ງແມ່ເຈົ້າ. ນັບເບິ່ງດູເທົ່າໃດນັ້ນນະ. ໂອ້ ລາວມາເອົາຄືນ. ສີ່ ສາມ ອ່ະ ບໍ່ໄດ້ ເທົ່າໃດນະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໃບ ເທົ່າໃດ? ເຈັດໃບ. ເຈັດໃບ ເຂົ້າໃບ ໃບເທົ່າໃດນະ? ອັນນີ້ໃບລະ 50 ອັນນີ້ນະ. ໃບລະ 50. ກໍມັນໜຶ່ງ ສອງ ສາມ ສອງໃບກໍ 100,000 ສາມໃບກໍ 150,000 ເຈັດ ເຈັດໃບຄືກັນ. ສີ່ໃບກໍ 200,000 ໃບ 200,000 ເຈັດໃບເທົ່າໃດ? ເທົ່າໃດຊະ? ອ່ະ ກໍບອກໄປເດ້. 7 ລ້ານ ຄູ່ລະ 7 ລ້ານ. ເອົາ ນັບໃໝ່ ນັບໃໝ່. 200,000 350,000. ເວລາບາດມາ ອົງກຶ ເອົາໄວ້ຄົວເພິ່ນວ່າ. ແມ່ນບໍ່? ແມ່ນ. ເອົາ ເຈົ້າຮູ້ບໍ່? ເອົ້າ ຄືຂ້ອຍ. ເຈົ້ານັ້ນບໍ່? ເອົາໄມ້ກູມາເພິ່ນວ່າ ແມ່ນບໍ່? ແມ່ນໄວ້ບໍ່ກີ້ນີ້? ຫັ້ນເນາະ ເຈັບໆ. ໄມ້ກູມາເພິ່ນ ວ່າ. ອັນນັ້ນແປໃຫ້ຟັງແດ່ ແນວໃດເກາະມື້ກີ້ນີ້? ຕົວໃດ? ອັນທີ່ນ້ອງເວົ້າມື້ກີ້ນີ້. ເອົາມາໃຫ້ຂ້ອຍ. ໄດ້ເຫັນນ້ອງເຮັດຈັ່ງຊີ້ມາໃຫ້ຂ້ອຍ. ແມ່ນຄວາມເວົ້າຍາວຢູ່ຊັ້ນ. ເອົ້າ ຂ້ອຍໄດ້ຍິນເນາະ ຄືກີ້ນີ້. ມັກຢູ່ບໍ່ ບໍ່ຈັບເຈືອ? ເອົ້າ ເສື້ອທີ່ຊື້ມາໃຫ້ນີ້. ໂດຍ. ຮະ? ຖືກໃຈຢູ່ບໍ່? ໂດຍ. ເພາະວ່າທາງອ້າຍນີ້ກໍຊື້ ບໍ່ຮູ້ວ່າຊິຊື້ແບບໃດ ຈັກຊິເລືອກແບບໃດໃຫ້ຫັ້ນນະ ກໍມັນນີ້ນະ. ເອົາ ກໍທັງເບິດທັງມວນນີ້ກໍ ພີ່ນ້ອງເອີຍເນາະ ກໍໃຫ້ເປັນສີສັນໃນຄລິບເນາະ ກໍເຊີໄພຣສ໌ນ້ອງເພິ່ນນີ້ແຫຼະ. ຄືຈັ່ງຊີ້ນ້ອງເອີຍ ເງິນຈຳນວນທີ່ຍັງເຫຼືອຢູ່ນີ້ ກໍຄືເຫຼືອຈາກທີ່ອ້າຍຊື້ເສື້ອ. ໂດຍ. ເປັນເງິນທາງພໍ່ກັບແມ່ເພິ່ນຄືເກົ່າ. ທີແລກນັ້ນເຫັນນ້ອງກໍວ່າຢາກໄດ້ເສື້ອນະ ກໍເວົ້າມາຢູ່ ແລ້ວກໍກັບນີ້ແຫຼະ ເຫັນເພິ່ນໃສ່ປະຈຳ ເສື້ອແຂນຍາວເພິ່ນ ຄືຈັ່ງວ່າບໍ່ມີປ່ຽນແທ້ວ່າ. ອີກໂຕໜຶ່ງກໍເຫັນໂຕທີ່ວ່າ ອັນໂຕໜຶ່ງນັ້ນເນາະ. ໂດຍ ທາງບ່າວຕູນກໍເລີຍວ່າ ເອົ້າ ຄຳວ່າຈັ່ງຊັ້ນ ມີສາມຜືນ ແວະເຂົ້າໄປຊື້ເສື້ອມາໃຫ້ນ້ອງເພິ່ນກ່ອນວ່າ ເຫຼືອຈາກຊື້ເສື້ອ ກໍຍັງເຫຼືອຢູ່ຄົນລະ 350,000 ເພາະວ່າອ້າຍຊື້ເສື້ອນີ້ໂຕ 150,000 ເພາະວ່າທັງເບິດທັງມວນນັ້ນ ທັງພໍ່ກັບແມ່ເພິ່ນວ່າໃຫ້ນ້ອງຄົນລະ 500,000. ໂດຍ ບັດນີ້ອ້າຍກໍເລີຍຫັກອອກຊື້ເສື້ອ 150,000 ຍັງເຫຼືອຢູ່ 350,000 ກໍມີແຕ່ວ່າເອົາໄວ້ນີ້ແຫຼະ ໄວ້ແຫ່ຕົນແຫ່ໂຕໄວ້ເດີ. ໂດຍ ໄວ້ນີ້ແຫຼະ ໄວ້ຊື້ຫືດຊື້ຢາ ໄວ້ຍາມເຈັບຍາມເປັນ ເອົາໄວ້ໃຊ້ໄວ້ສອຍນີ້ແຫຼະ. ເຂົ້າກິນເບິດລະ? ເຂົ້າກິນແລ້ວ. ບໍ່ແມ່ນ ເຂົ້າກິນເຈົ້ານະເບິດລະບໍ່? ຍັງເຫຼືອຫຼາຍແທ້ບໍ່? ຍັງເຫຼືອ ຍັງ ຍັງຢູ່ເນາະ. ໂດຍ ໄຄຢູ່ດອກ ຄຳວ່າຍັງກໍນັ້ນແຫຼະ ຄຳວ່າຍັງລະມີແຕ່ເກັບໄວ້ ຊື້ເກືອປິກປີ້ງນົວກໍໄດ້ເດີ. ໂດຍ ເຈົ້າກໍຄືກັນເດີ. ນົມລູກເຈົ້າ ເດັກຕາຊອຍກິນຢູ່ບໍ່? ກິນ. ກິນຢູ່ເນາະ. ໂດຍ ເອົາໄວ້ໃຫ້ບັກຫຳນັ້ນແຫຼະ ຊື້ນົມຊື້ຫຍັງມາໄວ້ໃຫ້ເພິ່ນ. ນົມຕາມະລິພ້ອມບໍ່? ໂດຍ ເອົາ ແຫ່ຕົນແຫ່ໂຕໄວ້. ໄປ ບາດນີ້ເພື່ອເປັນການບໍ່ເສຍເວລາ ກໍມີແຕ່ຢາກໃຫ້ນ້ອງທັງສອງເດີ. ໂດຍ ນົບມື ໃຫ້ຄຳອວຍພອນອວຍໄຊທັງພໍ່ກັບແມ່ເພິ່ນແດ່ເດີ. ເວົ້າຜ່ານນີ້ລະ ນີ້ພໍ່ກັບແມ່ເພິ່ນກະເປັນທ່ານເກົ່າຄືເກົ່າເນາະ. ຫັນໜ້າໃສ່ກ້ອງພຸ້ນແຫຼະ. ທາງພໍ່ອຳພອນກັບແມ່ຕິກເດີ ຄືເກົ່າເດີລະເດີ. ພໍ່ອຳພອນ. ແມ່ນ ພໍ່ອຳພອນ ຊື່ພໍ່ເພິ່ນນະ. ໂດຍ ແມ່ຕິກ. ໂດຍ ເຮົາເວົ້າຜ່ານນີ້ແຫຼະລະເອີຍ ນົບມືໃຫ້ຄຳອວຍພອນອວຍໄຊເພິ່ນນັ້ນແຫຼະ. ທີລະຄົນເດີ. ໂດຍ ເອົາ ເຈົ້າເວົ້າກ່ອນໄປ. ຕ້ອງຂອບອົກຂອບໃຈຫຼາຍໆເດີ ທັງພໍ່ອຳພອນ ແລະ ແມ່ຕິກ ທີ່ ໂດຍ ຊ່ວຍລູກຊ່ວຍຫຼານເດີ. ຂໍໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ສາທຸ. ສາທຸເນາະ. ເອົາລະ ເອົາອວຍພອນໃຫ້ທັງພໍ່ກັບແມ່ເພິ່ນແດ່ ທີ່ເພິ່ນຝາກເງິນມາ. ໃຈເດີ ພໍ່ອຳພອນກັບແມ່ຕິກ ທີ່ຊ່ວຍເຫຼືອລູກຫຼານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ. ສາທຸ. ສາທຸ ດີໃຈນຳຫຼາຍໆເດີ. ໂດຍ ເອົາ ພີ່ນ້ອງເອີຍ ກໍຖືວ່າໄດ້ມອບໃຫ້ເປັນທີ່ຮຽບຮ້ອຍເດີພໍ່ເດີເນາະ. ກະຕາມທີ່ທາງພໍ່ໄດ້ແນະນຳມາເນາະ ກະພໍດີທັງລູກຊື້ເສື້ອໃຫ້ເພິ່ນຄົນລະໂຕ ສ່ວນທີ່ເຫຼືອລະກະມອບເງິນໃຫ້ຄົນລະ 300,000 ເຫຼືອຈາກຊື້ເສື້ອຊື້ຫຍັງເນາະ ກະເອົາໄວ້ໃຫ້ຕົນໃຫ້ໂຕນ້ອງເພິ່ນ ເລື່ອງເຮືອນເລື່ອງຊານ ລະກະຈັ່ງຄ່ອຍວ່າກັນ ມີຂ່າວດີຈັ່ງໃດ ດຽວຊິມາແຈ້ງມາບອກອີກເທື່ອໜຶ່ງເດີ. ໂດຍ ກະ ນະ ຕອນນີ້ກະໄດ້ໄມ້ສີ່ແປດມາຈຳນວນ 50 ໂຕ ກະຖືວ່າໄດ້ໄປອີກສ່ວນໜຶ່ງ ກະດີໃຈນຳຫຼາຍໆເນາະ. ເອົາ ບໍ່ວ່າຫຼາຍໃຫຍ່ຫ້າງ ທາງບ່າວຕູນກະບໍ່ມີຫຍັງຫຼາຍ ກະຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນກັບແມ່ຕິກຫຼາຍໆ ທີ່ໃຫ້ທາງລູກເປັນສະພານບຸນໃຫ້ໃນຄັ້ງນີ້ເນາະ. ກະຂໍໃຫ້ພໍ່ກັບແມ່ ຈົ່ງມີແຕ່ຄວາມສຸກກາຍສຳບາຍໃຈເດີ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປ. ພໍ່ກັບແມ່ໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງພໍ່ກັບແມ່ຮ້ອຍເທົ່າພັນເທົ່າເດີແມ່ເດີ. ຂຶ້ນເໜືອລ່ອງໃຕ້ກໍຂໍໃຫ້ເດີນທາງຕະຫຼອດປອດໄພ. ສິ່ງທີ່ສຳຄັນ ອາຍຸໝັ້ນຂວັນຍືນເນາະ ຢ່າເຈັບຢ່າຈົນ ລ່ຳໆລວຍໆ ສາທຸເດີເນາະ. ໄປ ບາດນີ້ລ່ຳລາແລ້ວ ບາດນີ້ລາພີ່ລານ້ອງກ່ອນ. ຂອບບຸນຂອບຄຸນຫຼາຍໆ FC ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນລາໄປແລ້ວພີ່ນ້ອງ ເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີ. ໄປ ບາດນີ້ມາ ທາງອ້າຍຂໍໄມແດ່.